ລອງຫາເອງລອງເບິ່ງດູພໍ່ໃຫຍ່. ຈັ່ງວ່ານັ້ນແຫຼະ. ຫາເອງໄຄກວ່າຫຍັງເນາະ. ຫາເອງນັ້ນແຫຼະ ອັນຄືອັນຕູ້ໂຮມນີ້ກໍຫາເອງ ໂທໃສ່ບໍ່ຮັບໄດ້ດຽວນີ້ນະ. ແຕ່ເພິ່ນເອົາຜົວນີ້ກໍຢາກຖາມວ່າ ບໍ່ແມ່ນດອກວ່າຊິແຍ່ງ ຊັ້ນຊິເອົາກໍແລ້ວກໍເອົາເນາະ. ໂດຍ. ແຕ່ບໍ່ນະ ເປັນອັນໃດຢູ່ ກິນອັນໃດຄູ່ມື້ນີ້ ຢາກຖາມເພິ່ນຈັກທີ. ໂດຍ. ກໍບໍ່ຮັບອີກ. ບໍ່ຮັບແລ້ວກໍຢ່າ ເບີໂທມີ ເບີອັນນິດນັ້ນເພິ່ນບລັອກອອກແລ້ວ. ໂອ້ ບລັອກແລ້ວເນາະ. ຕູ້ໂຮມບລັອກແລ້ວ. ໂອ້ຍ ຄັນຍາມຢາກໄດ້ຫັ້ນນຳເຮົານັ້ນ ບໍ່ວ່າຜູ້ໃດນີ້ ໂທມາຈົນເຮົາບໍ່ວ່າງແລ້ວເນາະ. ແລ້ວເຮົາຢາກໄດ້ ໂທຫາໂທກັບນີ້ກໍບໍ່ວ່າງໂລດ. ແຕ່ລະເທື່ອ ເອົາເອື້ອຍສັນຫາພໍ່ຕູ້ເອີຍ ໃກ້ໆນີ້ ເອົາເອື້ອຍສັນຫາ ເອົາໃຫ້ແລ້ວໂລດເອື້ອຍສັນນະ. ໄປຄຸບເອົາໂລດຕິ. ເອົາຄຸບຂຽດ ໄປຄຸບເອົາເອື້ອຍສັນໂລດພໍ່ຕູ້ເອີຍ. ວ່າມັນເອົາຫຍັງ ອັນສັນນີ້ກໍໂທໃສ່ກໍບໍ່ຮັບ. ບໍ່. ຈັກເທົ່າໃດເທື່ອແລ້ວ. ພໍ່ຕູ້ໂທຜິດເບີບໍ່ຈັກ. ບໍ່ແລ້ວ. ປະໜາພໍ່ຕູ້ໄປມື້ນີ້ແລ້ວນະ ເປັນແນວເລີຍບໍ່ພໍ່ຕູ້? ຫວ່າງເຊົ້ານີ້ລະ ເຂົາໂທມາແຕ່ວຽງຈັນ. ກໍບໍ່ແມ່ນວ່າອັນນັ້ນດອກ ໂທມາຖາມຕົວເອງ ເປັນໃດ ສາວສັນເປັນໃດ ຊ່ວຍໃຫ້ລາວເອົາຜົວເດີ. ເອົ້າ ຄືວ່າແນວນັ້ນ ຂ້ອຍຊິລົງໄປຫຼິ້ນນຳລາວ ຂ້ອຍຊິໄປຫາລາວ. ຄືຫ້າມໄດ້. ເອົ້າ ຢ່າໄປຊ່າງເວົ້າແທ້ນີ້ ນີ້ແຫຼະ ນີ້ເບີມັນ ເບິ່ງເດີນີ້. ເບີໄທເລີຍພໍ່ໃຫຍ່. ລາວຢູ່ວຽງບໍ່? ເບິ່ງດູເບີໄທແນວເລີຍ. ບໍ່ ເບີລາວ ອັນຄົນລາວລະຢູ່ວຽງຈັນ. ແມ່ນ ເບີໄທແນວເລີຫວາ. ຈັ່ງວ່າຂ້ອຍກໍລືມ. ເບິ່ງດູ ເບິ່ງດູ. ລືມເບິ່ງ ລືມເບີໝໍນີ້. ໄປຫ້າມເຢາະເອົາຜົວອີກແລ້ວບາດນີ້ ເນາະ. ໂທເບີ ຜູ້ບ່າວເພິ່ນບໍ່? ຕູ້ກ່ອນຈະໄປຫ້າມໄດ້ຢູ່ບໍ່ເນາະ ແນວເພິ່ນເຢາະໄດ້ເນາະ. ເນາະ. ຂອງແບບນີ້ຕິ. ແຕ່ຂະໜາດພໍ່ໃຫຍ່ຍັງຈະໄດ້ມາເປັນຄູ່ເນາະ. ໄດ້ເດ້ ເອີ ສັນເນາະ ວ່າແລ້ວນາຊິມາຫຼິ້ນນຳພໍ່ຕູ້ ຍັງບໍ່ທັນແລ້ວ. ຍັງບໍ່ແລ້ວໄດ໋ ຍັງໄປຈອບຢູ່ ວານນີ້ຍັງຫຼາຍເຕີບ ນຳບໍ່ໄດ້. ຄັນເພິ່ນແລ້ວລະພາມາຫຼິ້ນເດີ. ແມ່ນ ເພິ່ນກໍຈະມາຢູ່. ໜໍ່ໄມ້ລາວຕາຍແລ້ວເດ້. ເບິ່ງຊິໂທເບິ່ງໂຕເບີນີ້. ຖ່າຍເລີຍພໍ່ໃຫຍ່ ເບິ່ງຖ່າຍກ່ອນ. ຖ່າຍນັ້ນ 34. ໃຜເດ້ເນາະ. 034 ເບິ່ງເດີນີ້ ໂທເບິ່ງຊະກ່ອນ. ຫາກລາວບໍ່ເຄີຍໄດ້ ລາວວ່າເບີໃຜເນາະ ອັນນີ້ເບີ ຈັກວ່າເບີໃຜກໍລາວວ່ານີ້ ບໍ່ ເບີຂ້ອຍນີ້ວ່າ ນີ້ຟັງເບິ່ງນີ້ ຄັນແມ່ນເບີລາວນີ້ກໍຊິນັ້ນດອກ. ມີ ຍັງດຳຢູ່ ເບີໂທເຂົ້ານີ້ ມັນມີສອງເບີໂທເຂົ້າ. ຄົນຊຽງປາກຫັ້ນ ລາວມີສອງເມຍນະ. ອາໂຫຼ ອັນເຈົ້າໄດ້ເນາະ ໂທມາເຊົ້ານີ້ ອັນເວົ້າເລື່ອງອັນຊາວຊັ້ນນັ້ນເນາະ. ຮະ ຂ້ອຍຍັງບໍ່ທັນອັນນັ້ນ ຂ້ອຍຊິໃຫ້ເຂົາເບິ່ງໃຫ້ດອກ ເບີແອັດຂ້ອຍນັ້ນ ອັນ ຈັກໜ່ອຍ ຈັກໜ່ອຍດຽວ ຈັກໜ່ອຍຂ້ອຍຊິໃຫ້ເຂົາ. ຂ້ອຍບໍ່ຈັກອັນນັ້ນມັນ ອັນເຫິງປານໃດຊິລົງມາຫາຊາວຊັ້ນນັ້ນ? ເອົາ ລົງມານາ ລົງມາຫຼິ້ນນຳຊາວຊັ້ນນາ. ຊິໄປນຳ. ຈັກໜ່ອຍ ຈັກໜ່ອຍເພິ່ນຊິເອົາຜົວປະແລ້ວເນາະ ນັ້ນມາ. ລາຄາຖືກໆແມ່ ຊິລົງໄປຫຼິ້ນນຳ. ຮະ? ລາຄາຖືກໆ ເພິ່ນຊິລົງໄປຫຼິ້ນນຳ ຊິລົງໄປເອົານຳ. ລາຄາຖືກໆ ເພິ່ນວ່າ ອັນເດ້ເນາະ. ເຈົ້ານະມັນໄຄແລ້ວໄດ້ມີສອງ ຂ້ອຍນີ້ຕິມັນບໍ່ມີຈັກຄົນ. ເອົາເດີ ເດີ ຊິໂທຫາເດີ ຄາວຽກຢູ່. ເພິ່ນວ່າຊິເຝົ້າໃຫ້ຊາວຊັ້ນເອົາຜົວເດ້ ເພິ່ນວ່າ. ເນາະ ອັນນີ້ ເນາະ ຜູ້ນີ້ແຫຼະ. ສ່ຳພໍ່ໃຫຍ່ບໍ່ອີຕານ ລາວສອງເມຍໃດ໋ ດຽວນີ້ປຸກເຮືອນໃຫ້ເມຍໃໝ່ດຽວນີ້ນະ. ບໍ່ແມ່ນເມຍໃໝ່ ເມຍເກົ່າ ປະກັນແລ້ວ ແລ້ວຄືນເອົາໃໝ່ອີກ. ໂອ້ ນີ້ນັ້ນ ສອງເມຍແລ້ວເອົາ ແປວ່າປະຜູ້ນັ້ນນະ ປະຜູ້ອັນເອົາເຮັດເຮືອນໃຫ້ນີ້ ໂດຍ ແລ້ວມາເອົາຜູ້ໃໝ່ບັດນີ້. ບັດເອົາຜູ້ນີ້ແລ້ວ ບັດຄືນໄປເອົາຜູ້ນີ້ອີກນະ. ແລ້ວລາວຮ້ອງວ່າ ເຮັດເຮືອນໃຫ້ເມຍໃໝ່ ລາວວ່າ ເມຍໃໝ່ ເມຍເກົ່າຫາຄື ເມຍເກົ່າຫາເປັນເຮືອນໃໝ່ ລາວເອົາໃໝ່ອີກ ລາວວ່າຊີ້ນະ. ເອົາໃໝ່ວ່າຊັ້ນ ເມຍໃໝ່ຕິ ສອງເມຍລາວວ່າ. ຂ້ອຍເອົາແຫຼະ ຝັນເດ້ກວ່າວ່າ ຫາ ສົ່ງມາໃຫ້ແດ່. ໂອ້ ຂຶ້ນມາແດ່ແມ່ ລາວຊິອຶດໄປຫຍັງ. ໂອ້ ໂອ້ຍ ເວົ້າວ່າບໍ່ອຶດ ຫຼາຍປານນັ້ນພຸ້ນບໍ່? ຂ້ອຍຮັບປະກັນໃຫ້ໄດ້ ລາວວ່າ. ມັນຫຼາຍຢູ່ ແຕ່ບັນຫາວ່າຊິເອົາງ່າຍ ໃຫ້ໄດ້ເມືອນຳໂລດ. ໂອ້ຍ ແມ່ນແລ້ວ ເຊົ່າຢູ່ໄດ້ອັນ ຕາມເທດສະບານນັ້ນຫວາ. ບໍ່ນາ ລາວເຊົ່າເຮືອນເຊົ່າຊານນີ້ແຫຼະ ລາວວ່າມີຢູ່ດອກ. ຄະແນນ ຂໍແຕ່ວ່າເຈົ້າກຸ້ມເຂົາຢູ່ ກຸ້ມແນວໃດເຮີ້ຍວ່າ. ບໍ່ ຄັນງົວກັບຜູ້ກິນຫຍ້າ ກັບຄົນກະເອົາເຂົ້າໃຫ້ກິນເບິດເທົ່ານັ້ນລະຫວາ ວ່າກຸ້ມ ເນາະ ເນາະ. ໂອ້ຍ ແມ່ນ ບໍ່ແມ່ນວ່າຊິເອົາມາປະແມ່ນຢູ່ຕາມກາງລາດຫາດຊາຍໄດ້ຫວາ. ບໍ່ມີ ເນາະ. ເມຍກຸ້ມກໍມາກໍຫານຳກັນແຫຼະ ຫຍັງກັນເນາະ. ເອົາແລ້ວ ມີຫຍັງກໍຫານຳກັນ ຄືກັນກັບຊາວອັນເວົ້າເຊົ້ານີ້ນັ້ນແຫຼະ ອັນ ຊາວ ຊາວໃດອີກພໍ່ຕູ້? ເບິ່ງກ່ອນເດີ. ອໍ ຫຼາຍຊາວອີ່ຫຼີເນາະ ຄິດເນາະ. ຊາວໂຕນີ້ນັ້ນ ແມ່ນແຫຼະ ຊາວຜູ້ເອົາເງິນໄປນີ້ແຫຼະ ເວົ້າວ່າ ເອົາຂ້ອຍເມືອນັ້ນບໍ່ໃຫ້ຂ້ອຍເຮັດຫຍັງ ໃຫ້ໜຶ້ງແຕ່ເຂົ້າກັບເຮັດກິນໃຫ້ກິນ ໃຫ້ເຮັດໄຮ່ເຮັດນາກໍບໍ່ໄດ້ໃຫ້ເຮັດວ່າຊັ້ນ. ເອົາແລ້ວ ໃຜເວົ້າແນວນັ້ນນະ ເຈົ້າຈະໄປຈັ່ງເວົ້າແທ້ຫວາ. ເນາະພໍ່ຕູ້. ບໍ່ໄດ້ເຮັດນາໄດ້ກິນ ເຂົ້າ ວ່າເນາະ. ດຽວຊິໄດ້ກິນເຂົ້າ ບໍ່ເຮັດນາເນາະພໍ່ຕູ້. ເອົ້າ ບໍ່ເຮັດນາ ມານັ່ງນອນເບິດຫັ້ນ ແລ້ວກໍ ເນາະ ໜຶ້ງເຂົ້າ ແລ້ວກໍເຮັດກິນໃຫ້ກິນ. ເວົ້າວ່າຂ້ອຍລັບແນວນັ້ນ ບໍ່ຊາ ໃຜຊິໄປລັບເຈົ້າປານນັ້ນ ເລື່ອງຫຍັງ. ແມ່ນແຫຼະນາ ບໍ່ມີແລ້ວ. ຢູ່ຜູ້ດຽວດີກວ່າເນາະພໍ່ໃຫຍ່. ຄະແນນໄດ້ເຈົ້າອັນບໍ່ໃຫ້ເຮັດຫຍັງ ເພາະວ່າ ບໍ່ວ່າ ຊາວນີ້ແຫຼະ ຊາວຈອນຊື່ເພິ່ນ. ມາເຮັດນຳກັນແລ້ວເນາະ. ບ້ານຢູ່ບ້ານຕູ້. ສາວນາງເດ້ພໍ່ຕູ້? ນາງໃສ? ສາວນາງບ້ານບ່າວໜອມນະ. ເພິ່ນໄປໃສດຽວນີ້ນະ? ສາວນາງ ກໍຄືບໍ່ເຫັນມາດິນນຳພໍ່ຕູ້? ບໍ່ໄດ້ມາເດ້ ມັນຄາລ້ຽງງົວດຽວນີ້. ດຳນາ. ສາວນາງກັບສາວອັນນີ້ ເວົ້າອັນຄວາມດຽວກັນ. ສາວສັນບໍ່? ກັບສາວສັນນີ້ ຄັນວ່າ ເຈົ້າເວົ້າຄັກບໍ່ສັນ? ເວົ້າແມ້ ຂ້ອຍຊິໄປຂໍເຈົ້າເນາະ ເຈົ້າບໍ່ທັນໄດ້ເວົ້າຕົກລົງວ່າໃຫ້ຂ້ອຍໄປຂໍໄດ້ ເຈົ້າຊິໄປເວົ້າແນວນັ້ນຫວາ ມິດໃສ່ມ້ອຍບາດນີ້. ແມ່ນເນາະ. ຄັນເຮົາເນັ້ນໃສ່ແນວນີ້ເນາະ ຄັນເຮົາວ່າ ຄັນເຈົ້າຕົກລົງເວົ້າອັນນັ້ນຈຸບເຈືອແມ້ ຂ້ອຍຊິໄປຟັງກ່ອນລາວວ່າ ແນ່ ຟັງກ່ອນ. ຟັງອີກແລ້ວຕິພໍ່ຕູ້. ຈັກຍາມໃດ ຟັງໄປໃດ ຈັກຍາມໃດ. ຄັນວ່າເຈົ້າກໍຕົກລົງ ຂ້ອຍຕົກລົງ. ຈັກປີໃດ? ຂ້ອຍເອົາຈົນວ່າຂ້ອຍເອົາເຈົ້າບໍ່ໄດ້. ເອົາບໍ່ໄດ້ໃນໃສ? ເອົ້າ ອັນເງິນນັ້ນ 100 ລ້ານວ່າຊັ້ນເນາະ. ຄຳກິໂລໜຶ່ງໃຜເອົາໄດ້ລະ? ຂ້ອຍກໍເອົາບໍ່ໄດ້ລະກໍຢ່າເນາະ. ຂ້ອຍມັກຢູ່ເຈົ້ານີ້ ຂ້ອຍຢາກໄດ້ຊ່ຳນັ້ນ. ນີ້ບໍ່ເວົ້າຫຍັງ ຟັງກ່ອນລະ. ໂອ້ ກິໂລ ລະ ຊາວນາງກໍຟັງກ່ອນ ຟັງກໍຟັງໄປເລີຍ ເນາະພໍ່ຕູ້. ເຈົ້າເຖົ້າເຈົ້າຕາຍກ່ອນນັ້ນດອກ ຟັງນັ້ນ. ພໍ່ໃຫຍ່ກໍໄດ້ມາຄົນໜຶ່ງແລ້ວ ຊິເພິ່ນຍັງຟັງຢູ່ເນາະ. ຈົນວ່າເອົາມາຜູ້ໜຶ່ງແລ້ວ ຍ້ອນວ່າຟັງນະ ຍັງບໍ່ໄດ້ເບິດຟັງນະ ເນາະ. ບັດນີ້ເຈົ້າ ບັດນີ້ເຂົ້າເມືອແລ້ວກໍຍັງຟັງ ຟັງແລ້ວ ບັດມີຢູ່ອັນຜູ້ບ່າວຝາກມາໃຫ້ເນາະ. ເງິນກໍມີຢູ່ ຂອງໂຕມີຢູ່ບ້ານເມືອງນອກພຸ້ນ. ຄືຊາວນາງນີ້ແຫຼະນີ້. ໂອ້ ມັນຢາກໄດ້ກໍ ມັນມີຜູ້ ຮອດຜູ້ບ່າວບ້ານ ຜູ້ໂດກໂພນມ່ວງພຸ້ນ ມື້ນັ້ນກໍມາຕົ້ມໄກ່ຢູ່ໃນເຮືອນນະ. ບໍ່ ບໍ່ໂຕເນາະ ບໍ່ທຳມະດາ. ເຂົາມາຫຼັກ 3 ເນາະ ບັດຂາກັບແລ້ວ ເຂົາກໍມາຫຼິ້ນນຳຊາວນາງນີ້ ເຂົາກໍໂທມາບອກນີ້ ມາແມ້ ເຂົາວ່າ ມາແມ້. ບໍ່ ໂອ້ຍ ບໍ່ ບໍ່ ວ່າກິນຕົ້ມໄກ່ ເຮົາຢາກກິນ ເຮົາບໍ່ໄປກິນຢູ່ເຮືອນຊາວນາງດອກ ວ່າໄກ່ໃນເຮືອນເຮົານີ້ເປັນຮ້ອຍ ເຮົາຕົ້ມກິນໂລດວ່າ ເນາະ. ເຮົາບໍ່ຂີ່ລົດໃຫ້ມັນອັນເບິດນ້ຳມັນ ເຮົາໄປກິນອັນນ້ຳຊາວນາງຕົ້ມມາໃຫ້ເຮົາກິນວ່າ. ແມ່ນແລ້ວນະ. ເຫັນບໍ່ກ່ອນນີ້ ຄັນຂ້ອຍບໍ່ກົວຄວາມຜິດຫັ້ນ ຂ້ອຍກຸມກໍໄດ້ເດ້ ຊາວນາງມື້ນັ້ນ ມາຢາກລອງຂ້ອຍ. ໂອ້ ໝໍໜອມນີ້ກັບໝໍອັນນັ້ນພາມາກາງຄືນເດ້. ຂ້ອຍຢູ່ໃນນີ້ກໍບັກກະຕຸກ ແລ້ວກໍບັກອັນ ບັກອັນນີ້ລະ ຊຸມມາເຮັດນານີ້ ກໍເຂົານະກິນອັນຕົ້ມໄກ່ນີ້ກັບຂ້ອຍນີ້ ຕົ້ມໄກ່ຜູ້ບັກໃຫຍ່ໂລ ຄັນຊື້ກໍຊິມີແລ້ວຫວ່າງແສນພຸ້ນວ່າ ໄກ່ຜູ້ໂຕນັ້ນ ເນາະ ພໍ່ຕູ້. ເບິດຜູ້ມັນເດ້ ບັດຕີນມັນຊ່ຳພຽງນີ້. ໄກ່ນີ້ຄືຊິແມ່ນໄກ່ອົກ ເບິ່ງຕີນຍາວບໍ່ຍາວນະ. ຍາວໃຫຍ່ ຕົ້ມເນາະ ຄັກອີ່ຫຼີໃດ໋. ມາຮອດແລ້ວຂ້ອຍກໍເອົາໝໍ້ໄປຕົ້ມອີກ ອຸ່ນນະ ອຸ່ນໃຫ້ມັນມີນ້ຳມາຊົດມາຫຍັງ. ໂດຍ ກໍມັນເອງນັ້ນແຫຼະເຮັດ. ເຮັດອອກມາແລ້ວກໍບ່າວໜອມນີ້ກັບອັນ ຈັກບ່າວຫຍັງກໍມາຕຳບິດໂລດແຫຼະນີ້ ມາກາງຄືນເດ້ ມາ 7 ໂມງຈັ່ງໄດ້ເມືອ. 7 ໂມງກາງຄືນບໍ່? ກໍຈັກເດິກຈັກດື່ນແລ້ວ ຂ້ອຍວ່າ ຄັນເຈົ້າມາລອງມາຜ່ານກັບຂ້ອຍບໍ່ໃຫ້ເມືອ. ຄັນຂ້ອຍບໍ່ໄດ້ຊ່ຳມັນເວົ້າກັນກັບເຈົ້ານະ ຂ້ອຍຊິເສຍໃຫ້ 8 ລ້ານ ນັບເງິນຄັກ ຖາມຊຸມໝໍໜອມກ່ອນ ນັບ ອ່ະ ນີ້ 8 ລ້ານນີ້ ເອົາມາ. ໝໍໜອມກັບອັນໝໍນີ້ນະ 2 ລ້ານ ຂ້ອຍເອົາແຕ່ 2 ລ້ານ ຄັນຂ້ອຍເຮັດບໍ່ໄດ້ນະ ບໍ່ກ້າເສຍໄດ້ເຂົາວ່າ. ແລ້ວແຕ່ເຈົ້າກັບຊາວນາງ ຊາວນາງວ່າໃຫ້ຂ້ອຍໃຊ້ 2 ລ້ານ. ໂອ້ ຊ່ຳຂ້ອຍຈ້າງເຈົ້າມານອນນຳຂ້ອຍແລ້ວ ກໍບໍ່ໄດ້ພະລັນກັນແລ້ວນີ້ຫວາ. ເນາະ ເນາະ ບໍ່ໄດ້ອຶດໃຫ້ 2 ລ້ານ ຂ້ອຍໂທເອົາມື້ນີ້ມາຮອດຫ້າຄົນກໍມີ. ບໍ່ແຕ່ເຈົ້ານີ້ຫວາ ມັນເສຍມ້ອຍບັດນີ້ ຄົນໜຶ່ງ 2 ລ້ານເນາະ. ແມ່ນແລ້ວ ກອດແດ່ກໍບໍ່ໄດ້ບັດນີ້ ລາວເມືອ ລາວວ່າບໍ່ທັນໄດ້ບອກລູກນີ້ນະ ສອງຄົນນີ້ມາບອກລູກກັບແມ່ເຈົ້ານີ້ ຂ້ອຍຊິເອົາເງິນໃຫ້ເຂົານີ້ອີກນີ້ ເມືອໃຫ້ລູກເຈົ້າຊື້ກິນນະ. ບໍ່ໄດ້ ບໍ່ໄດ້ ມື້ໃໝ່ກ່ອນ ມີຈັດເທົ່າກັບມື້ນີ້ ແລ້ວເລີຍຕິ. ແລ້ວເລີຍເນາະ ໄດ້ເງິນ 2 ລ້ານຊື່ຕິເພິ່ນວ່າ. ນັ້ນດອກ ວ່າເພິ່ນຊາວນາງ ບໍ່ແມ່ນອັນນັ້ນເນາະ. ຄັນເວົ້າເອົາບໍ່ນາງ ເອົາ ແຕ່ຟັງ ເບິ່ງ ຂ້ອຍຊິໄປຂໍໄປຫຍັງ ຟັງກ່ອນ. ຟັງໄປກ່ອນ ເຫັນໄໝ ຂ້ອຍກໍຢ່າ ຫຼາຍເທື່ອ ເວົ້າຍາມໃດກໍຟັງກ່ອນ. ຍົກ ພັງໄປພັງໄປກໍຈົນເຖົ້າເຖົ້າຕາຍພຸ້ນແລ້ວວ່າພັງ ເນາະ. ແລ້ວຈົນຂ້ອຍເອົາເມຍອັນ ຜູ້ໜຶ່ງເລີຍ ສອງ ອັນຜູ້ໜຶ່ງແຫຼະຖ້ານີ້ ຈົນປະກັນຜູ້ນີ້ກໍດີ. ສົງໄສເພິ່ນຍັງພັງຢູ່ ໃຫ້ພໍ່ຕູ້ເອົາອີກ ເອົາຖ້າ ໂທໃສ່ອັນໝໍໜອມ ເອົາເຈົ້ານາງມາແດ່ເດີ ມາແກງໜໍ່ໄມ້. ມັນໄປບໍ່ໄດ້ດອກຕູ້ເອີຍ ນັ້ນເຮັດໃດ ມັນຄາງົວມັນ ງົວມັນຫຼາຍ. ຫຼາຍອີ່ຫຼີງົວຊາວນາງນະ. ຮະ? ຫຼາຍໆງົວເພິ່ນນະ ຜູ້ດຽວລ້ຽງ. 20 ໂຕ ບໍ່ແມ່ນງົວຜູ້ດຽວດອກ ງົວເບິດ. ແມ່ນຢູ່ ແຕ່ວ່າຊາວນາງຜູ້ດຽວ ແມ່ນ ແຕ່ວ່າຜູ້ດຽວລ້ຽງເນາະ. ງົວຫຼາຍເຈົ້າ ແຕ່ວ່າຜູ້ດຽວລ້ຽງ. ລ້ຽງງົວແລ້ວກໍລົງມາລົກກ້າ ເຫັນເພິ່ນຖ່າຍ. ຄືກັນກັບອັນເຂົາເວົ້າອັນຕູ້ພາຍນັ້ນ ມີທັງຄວາຍທັງງົວ. ບັດຖາມເຂົາຄັກແລ້ວ ຄວາຍເອື້ອຍນ້ອງແຫຼະມາປະແມ່ນລາວ ຂອງລາວມີບ່ອນລ້ຽງເດ້. ຈ້າງລາວລ້ຽງ. ຍັງຕິດຕໍ່ຫາກັນຢູ່ບໍ່ພໍ່ຕູ້ດຽວນີ້ນະ? ກັບໃຜ? ກັບພໍ່ຕູ້ພາຍນີ້. ບໍ່ ມັນໂທມາມື້ນັ້ນ ເຮັດຫຍັງປູກກັນ ຫຍັງໃນໄຮ່. ເພິ່ນເອົາແລ້ວເມຍນະ? ເອົາໃຜເດ້ ບໍ່ແລະ. ບໍ່ ເພິ່ນກໍຍັງບໍ່ທັນເອົາບໍ່? ເອົາໃຜບໍ່ອຶດຜູ້ສາວນັ້ນ. ເອົາແນວໃດ ຜູ້ 10 20 ລ້ານ ມັນວ່າແຕ່ງ ເນາະ. ແຮງ 10 ລ້ານ 20 ລ້ານ ໄປເຮັດການນັ້ນເດືອນໜຶ່ງ 3 4 ແສນ ຈັກປີຈັ່ງຊິໄດ້ອັນ 20 ລ້ານນັ້ນ ແຕ່ງເມຍນັ້ນ. ເຖົ້າເຕີບພຸ້ນແຫຼະພໍ່ໃຫຍ່ເອີຍ. ເນາະ ພໍ່ຕູ້ເນາະ. ໄດ້ແຕ່ໄປ ຈັກວ່າຊິໄດ້ໄປເກີດໃໝ່ພຸ້ນຈັກແຫຼະ ຕຳຕາພາຍນັ້ນຈັ່ງຊິໄດ້ເມຍນະ ອັນເງິນ 20 ລ້ານນັ້ນໃດ ຈັກແລ້ວກໍມັນມາຂາຍນາ ມັນກໍຊິໄດ້ຢູ່ດອກ. ເອົາມັນເບິດໄປເລີຍເດີເຄິ່ງໜຶ່ງແຫຼະ ເນາະ ພໍ່ຕູ້ ຈິມมี่ເອົາໄປ. ເມຍກໍແຕ່ງແພງ ໝົດໄປແລ້ວ ຈິມมี่ເອົາໄປ. ຈິມมี่ເອົາໄປເຄິ່ງໜຶ່ງເລີຍ. ຈິມมี่ເອົາໄປເຄິ່ງໜຶ່ງ. ຄັນຂ້ອຍນີ້ເຊື່ອ ອັນໄປເບິດອັນເຄິ່ງໜຶ່ງນັ້ນ ແຕ່ງໄວ້ວ່າ 20 ຄົນ 20 ເມຍນັ້ນໃດ. ເອົາກວ້າງຕິ. ໂຍ ແຕ່ເຄິ່ງໜຶ່ງກໍລົດຄັນໜຶ່ງແມ່ນບໍ່ ເງິນອີກກໍ 5 ແສນ. ມັນຊິໄປເວົ້າອັນນັ້ນໄປສັງ ເນາະ. ແມ່ນແລ້ວພໍ່ຕູ້ເອີຍ. ຊິເວົ້າອຳຫອມໄປສັງ. ພໍ່ຕູ້ຢ່າໄດ້ສະ ລົດຄືບໍ່ເຫັນມາຈັກເທື່ອ. ມັນເຂົາບໍ່ທັນແລ້ວໝາກທຸລຽນ. ຍາມໝາກທຸລຽນ ຍາມນີ້ ຍາມນີ້ເນາະ. ລົດກໍຍັງ 2 ແສນພຸ້ນ ດາວອັນດາວອັນນັ້ນບໍ່ທັນເບິດຊ້ຳ ສົ່ງງວດນັ້ນ. ແປວ່າແລ້ວໝາກທຸລຽນແລ້ວ ເຂົາກໍສົ່ງງວດລົດ ແລ້ວກໍ ແມ່ນແຫຼະ ມາ ອັນນັ້ນເລີຍເນາະ. ລົດຄາງວດເຂົາບໍ່ໃຫ້ຂ້າມມາໄດ້ເນາະ. ລົດຄາງຕິດງວດລົດ ເຂົາບໍ່ໃຫ້ຂ້າມມາໄດ້. ແມ່ນໄດ໋ພໍ່ໃຫຍ່ ຕິດງວດແລ້ວມີໄດ້ມາ ກັບອີກຢ່າງໝາກທຸລຽນກຳລັງສຸກ. ຂ້ອຍນັ້ນວ່າ ຄັນວ່າຊູຊິເອົາອີ່ຫຼີນັ້ນບໍ່ວ່າດອກ ກູຊິເອົາໃຫ້ມັນພໍ ພໍບາດດຽວກໍດີ ຄັນມັນບໍ່ພໍປີນີ້ກໍປີໜ້າກໍໄດ້. ໄມ່ພ້າວເນາະພໍ່ໃຫຍ່ເນາະ. ເຂົາເວົ້າກັນແມ່ນວ່າ ຊູໃຫ້ກູເທົ່າໃດ ແລ້ວກໍໄດ້ວາສະໜາກັບລູກຫຼານນັ້ນ. ແຕ່ກີ້ນັ້ນເວົ້າວ່າ ຕົວເອງເວົ້າ 10 ອັນນັ້ນ ລ້ານໜຶ່ງ ກັບລົດຄັນໜຶ່ງແຕ່ກີ້ນັ້ນ. ບັດອ້າຍມັນບັກແອນັ້ນ ໂອ້ຍ ເຈົ້າກໍເວົ້າເພຍເຄຍດອກລຳເບົາ ໃຫ້ລູກໃຫ້ຫຼານກໍຫຼຸດຜ່ອນລົງແດ່ກວ່າ. ຊູຊິເອົາຊ່ຳໃດ ຊູຊິໃຫ້ກູຊ່ຳໃດ ວ່າຊີ້ລະ ໂຕເອງກໍດີ. ເອົາບໍ່ 5 ແສນ 5 ແສນ ແລ້ວກັບລົດຄັນໜຶ່ງນັ້ນ ແລ້ວຊິເວົ້ານຳເຂົາ ເອົາ ເຊົາວ່າຊັ້ນນະ ໂຕເອງກໍດີ. ເອົາແລ້ວພັດໂທໃສ່ເຂົາ ບັດລູກສາວບັດມາຜ່ານ ບັດນີ້ມາກີດກັນອອກ ບັດນີ້ລູກສາວໂຕເອງນັ້ນ ລູກເມຍເກົ່ານັ້ນ ໂດຍ ໄອ້ຄຳນັ້ນ. ຄັນໂຕເອົານາຍພໍ່ນັ້ນ ຕັດກັນບັດວ່າ ຕັດບໍ່ໃຫ້ເປັນພີ່ເປັນນ້ອງກັນເລີຍ ໂຕກັບເຕງນັ້ນ. ເຕງກໍຢາກໄດ້ຄືກັນ ເຕງບໍ່ໃຫ້ໂຕໄດ້ວ່າຊັ້ນ ເວົ້າກັບອີແກ້ວ ອີແກ້ວວ່າ ຄັນໂຕເອົາແນວນັ້ນແຫຼະ ເຕງກໍບໍ່ເອົາແຫຼະ ເອົາໂລດແຫຼະໂຕ. ພໍໃຫ້ອີຄຳບັດນີ້ ຖາມອີຄຳບັດນີ້ ເຮີງບໍ່ໄດ້ຄຳ ມຶງຊິໄດ້ ມຶງຊິໃຫ້ກູນັ້ນ ເດືອນ 7 ເດືອນ 8 ເດືອນ 9 ພຸ້ນແລ້ວວ່າຊັ້ນນະ. ຈັ່ງວ່າຟັງເບິ່ງ ອີນີ້ກໍບໍ່ເປັນແນວໃດແລ້ວ ກໍຢ້ານແຕ່ຊູໄດ້ມາ ໂທມາແລ້ວ ແລ້ວກັບບ້ານນີ້ນະ. ເນາະ ພໍ່ຕູ້ເນາະ. ມາ ຊິມາວ່າມາຢາກມາຢູ່ນະ ຄືຊິມາຢູ່ບໍ່ໄດ້. ຊິເອົາຫົວຊຸເພິ່ນແລ້ວແຫຼະບາດນີ້ນະ. ເນາະ ອີສັງ ພໍ່ຕູ້ ບັດວ່າຜູ້ນັ້ນຢາກໄດ້ກໍບັດກີດອອກ ຜູ້ນີ້ຢາກໄດ້ ຍາດກັນຢູ່. ໂອ້ ພັງປະ ມາກີ້ນີ້ມັນມາເຮັດບັດນີ້ ອີຄຳ ໂດຍ ມາເອົາໃບສຳມະໂນໃນເຮືອນນີ້ ເຮັດບັດນັ້ນ ຂາຍໂລດພໍ່ເອີຍ ຂາຍເບິດນັ້ນ. ເຈົ້າຈະໄປມ້ຽນຫຍັງ ຂາຍແລ້ວກໍແບ່ງໃຫ້ລູກຜູ້ນັ້ນ ລູກຜູ້ນີ້ແຫຼະ ເຫຼືອຫັ້ນເຈົ້າກໍເອົາ. ໂອ້ ມັນຢາກໃຫ້ຂາຍນານີ້ ມັນຢາກໄດ້ ເນາະ ພໍ່ຕູ້. ເວົ້າພື້ນຮ້າຍ ຄັນຕາຍປຶບນີ້ ລູກນັ້ນຊິຂ້າກັນໂລດນານີ້ນະ. ຂ້າກັນແທ້ໆ. ພໍ່ໃຫຍ່ໄດ້ຫຼາຍຄົນບໍ່ລູກ? ເອົ້າ ລູກເມຍຜູ້ນີ້ນັ້ນມັນຫ້າຫົກຄົນພຸ້ນ. ແມ່ນບໍ່? ປາກັບປາຍ້ອນນັ້ນ ເມຍຜູ້ນີ້ແຫຼະປາກັນນັ້ນ ຕຳອິດນັ້ນກໍດີ. ອັນລູກກິນຢາມ້ານີ້ ຊິເວົ້າເອົາຫອມໄປຈັງ. ເອົາໄປຂັງຢູ່ອັນນັ້ນ ເສຍຕຳອິດນັ້ນ ມື້ເອົາໄປຂັງຕຳອິດນັ້ນ ເສຍ 18 ລ້ານພຸ້ນ. ໂດຍ. ເອົາອອກມາແມ່ຢາກຕາຍແລ້ວ ໄປດີ້ນຢູ່ໃນກົກຢາງໂບງນັ້ນ ຜັກແຍງພຽງກາງຂານີ້ຈົນແປນເບິດ. ແມ່ດີ້ນຕາຍ ກໍໄປເອົາມາ ເອົາອອກມາ ເອົາອອກມາສ່ຳກັນກັບໄປອັນຊຸບໄປເຂັນມັນບໍ່ກ້າ. ເປັນຈັ່ງໃດ? ເອົາມາອີກບາດນີ້ ເອົາໂກຍ ແຮງໜັກ. ມັນໄລ່ຂ້າຂ້ອຍນຳທົ່ງນາ ຊິແມ່ນງ່າຍບໍ່? ໂຫດແທ້. ມັນຮ້ອງບັກນັ້ນບັກ ຊື່ຂ້ອຍແລ້ວບໍ່ ເນາະ. ພໍ່ນັ້ນ ພໍ່ນັ້ນໃສ່ຊື່ຂ້ອຍນັ້ນ ຮູ້ຈັກແລ້ວ ເບິດບ້ານເບິດເມືອງເບິດ ຊິໃດກໍດີ ຮອດໄດ້ຢູ່ໃນສຳມະໂນຕົວເລກ ລູກອັນຊາຍອັນເກີດມານຳຂ້ອຍນີ້ ມາໃສ່ຊື່ຂ້ອຍອີກ. ເຈົ້າເອົາໂກ້ ຂ້ອຍຈະວ່າ ເອົາມັນ ນີ້ເດ້ ນີ້ເອົາເມຍຢູ່ພະຂ້ວຍນີ້ເດ້ນີ້. ແມ່ນບໍ່? ຄັນຄວາມປຶບມານີ້ ຂ້ອຍກໍເອົາຫົວເພິ່ນໂລດແລ້ວ ຂອງສັນຍາແລ້ວ ຄວາມຫ້ວຍມານີ້ຂ້ອຍຈັບ. ເຫັນຍາມໃດກໍຕາມ ກາງຄືນກໍເຫັນ ກາງຄືນກໍວ່າໝໍນັ້ນ ໝໍນັ້ນແຫຼະມານີ້ ຂ້ອຍຈັບໂລດ. ຕອນນີ້ຍັງໄມ່ໄດ້ໄປໄຖແມ່ນບໍ່? ຮະ? ຕອນນີ້ໄມ່ໄດ້ໄປໄຖບໍ່ວະ? ບໍ່ແລ້ວ ຍັງຢູ່ນີ້ ຢູ່ນີ້ ນີ້ເຮືອນ ປະເທື່ອໜຶ່ງແລ້ວນີ້ ກິນເຂົ້າແລ້ວກໍເຕະຕິບເຂົ້າ ເຕະໄປຍັງ ກະຖືກພໍ່ເຖົ້າຊົງນີ້ ແມ່ນັ້ນຢູ່ບ້ານນະ ເອົາງົວເອົາຫຍັງມາເຊຍໃຫ້ເຂົາ ມາເອົາອີກບັດນີ້ນະ. ເອົາຜູ້ເກົ່ານີ້ ເອົາຜູ້ເກົ່າແລ້ວ ຢູ່ນຳເຂົາແລ້ວນີ້ ເນາະ ນຳບ້ານນີ້ ນີ້ນາ ນີ້ເດ້ ນີ້ດຽວເຫັນແລ້ວ ຫຼັງເຮືອນນະເດ້ ນີ້ໄປ ຮັບສັນຍາມ້ຽນພໍແຮງ ແຕ່ຈະປະກັນກັບແມ່ມັນພຸ້ນ ບໍ່ໃຫ້ຄວາມຫ້ວຍມານີ້ ຄັນຖ້າຄວາມຫ້ວຍມານີ້ລະ ມີບັນຫາໂລດກັບຂ້ອຍ ຂ້ອຍຈັບໂລດ. ມາແລ້ວແມ່ ຮັກແມ່ນີ້ກໍຄົນບ້ານນີ້ບໍ່? ຮະ? ແມ່ລາວນີ້ກໍຄົນບ້ານນີ້? ບໍ່ແລ້ວພຸ້ນ ຄົນຢູ່ບ້ານເຫຼົ່າ ບ້ານອັນນັ້ນພຸ້ນ. ແຕ່ວ່າລູກມາເມຍຢູ່ນີ້. ອັນໃດ? ລູກແມ່ ເອົາຕັ້ງແຕ່ບໍ່ທັນປະກັບແມ່ມັນ. ໂອ້ ເອົາຜູ້ນີ້ ເອົາອັນນີ້ ເອົາແລ້ວກໍປະກັນກັບແມ່ມັນ ແມ່ມັນເອົາເມືອ ມັນເມືອພຸ້ນ. ດຽວນີ້ອັນຊຸມອັນນັ້ນ ໂອ້ຍ ໂທເຂົາກໍບໍ່ໄດ້ໂທຫຍັງ ເຂົາກໍບໍ່ໄດ້ຫຍັງ ແຕ່ລູກກັບເມຍອັນຜູ້ປະກັນນີ້ບໍ່ໄດ້ມີ ມີແຕ່ໝໍດຽວນີ້ ອັນຢູ່ບ້ານອັນນີ້ມາເຮັດນານີ້ ໝໍນີ້. ລູກສາມສີ່ຄົນອັນ ກໍໄມ່ໄດ້ທີ່ລະຕິດຕໍ່ມາ ບໍ່ໄດ້ແຕ່ເພິ່ນຜູ້ດຽວ. ລູກຫຼ້າແຮງແຕ່ນີ້ ຍັງບໍ່ທັນໄດ້ເມຍນີ້ ກັບອັນ ຍັງຈັກຄົນພໍ່ໃຫຍ່ ລູກຍັງໄມ່ໄດ້ມີ? ຍັງບໍ່ໄດ້ເອົາຜົວເມຍເນາະ ຍັງສອງ ຍັງສອງ ແມ່ຍິງຜູ້ໜຶ່ງ ຜູ້ຊາຍຜູ້ໜຶ່ງ. ເອີ ລູກຫຼ້າບໍ່ຜູ້ຍິງນະ? ມື້ລູກຫຼ້າ ລູກຊາຍນີ້. ເອີ ລູກຊາຍນະ ແຕ່ເກົ່ານັ້ນໂທມາຫາພໍ່ຢູ່ ໝໍລູກຫຼ້ານີ້ ນີ້ມີຈັດ ມີຈັດກະບິດ ເຮົາກໍບໍ່ໄດ້ວ່າຟ້ອງຫຍັງດອກ. ໃຜໂທມາຫາພໍ່ຕູ້ນີ້? ເບີໝໍອັນນັ້ນລະວະນີ້ເບິ່ງ ຍິງມາອີກເລີຍເນາະພໍ່ຕູ້ ຊັອດມາອີກເລີຍ. ແຕ່ລະຄົນ 763 ແມ່ນແລ້ວວະ ເບິ່ງເດີ. ຕອນນີ້ຄ່ອຍກັນ ອັນນັ້ນແຫຼະຂ້ອຍຢາກໃຫ້ ຖາມວ່າຢູ່ໃສ ຢູ່ໃນເມືອງ ອັນເງິນ 10 ພັນ ຊື້ບັດໃສ່.